ບາຍດີ ມື້ນີ້ຊິພາມາເບິ່ງບັ້ງໄຟໃຫຍ່ເນາະ ໃຫຍ່ຂະໜາດເບິ່ງ. ອັນນີ້ຈະຍາວຢູ່ປະມານວາປາຍມັ້ງເນາະ ແອັດກໍບໍ່ໄດ້ວາເບິ່ງເນາະ. ອັນນີ້ຊ່າງເພິ່ນກຳລັງບຸນ ແລະ ກຳລັງຊິເອົາໄປຕິດຕັ້ງເນາະ ຊິໄປຫາເພື່ອຈູດເນາະ. ນີ້ເປັນງານປະຈຳປີເດີ ບຸນໃຫຍ່ບ້ານໜອງຫຼົ່ມ. ນີ້ເປັນຫາງຂອງບັ້ງໄຟເນາະ ຍາວສຸດເລີຍ. ຜູ້ຂ້າກໍບໍ່ເຄີຍເຫັນຈັກເທື່ອເນາະ ບັ້ງໄຟທີ່ວ່າໃຫຍ່ຂະໜາດນີ້ເນາະ. ໄປຕາມງານນີ້ເພິ່ນເອົາມາຈູດມື້ນີ້ກໍໃຫຍ່ຂະໜາດເນາະ. ທາງຊ່າງເພິ່ນຈັດການຢູ່ເນາະ ອັນນີ້ກໍຊິກະກຽມອອກໄປສະໜາມເນາະ. ມາມື້ນີ້ກໍມາເກັບພາບບັນຍາກາດບຸນບັ້ງໄຟເນາະ ຄົນກໍຫຼາຍໆ. ນີ້ຊ່າງເພິ່ນກຳລັງຈະເອົາຂຶ້ນໄປ ໃຫຍ່ແຮງເນາະ ໃຫຍ່. ມາເບິ່ງວ່າເພິ່ນຊິເອົາໄປແບບໃດເນາະ ເພິ່ນຈະຫາມ ໂອ້ ໜັກພໍສົມຄວນ ຈົນຫຼັງເອນເລີຍນະ. ເອົາ ປີກ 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 ຫຼີກ ຫຼີກ ຫຼີກເພິ່ນ ຫຼີກເພິ່ນ. ຄັນວ່າຫາມສອງຍັງຫຼັງຢາກກອງເລີຍ. ເບິ່ງຄວາມຍາວພີ່ນ້ອງເນາະ ສອງຕໍ່ຄົນ ສາມຕໍ່ຄົນ. ນັ້ນຈະເປັນຫາງຂອງບັ້ງໄຟແສນເພິ່ນເນາະ. ແຕ່ບຸນບ້ານໜອງຫຼົ່ມນີ້ຈະມີຫາງສອງຫາງເນາະ ອັນນັ້ນຈະຫາງຈູດບັ້ງໄຟໃຫຍ່ໂດຍສະເພາະເນາະ. ເພິ່ນກຽມມານີ້ກໍຊິປະມານເຈັດແປດບັ້ງເນາະ. ຈະຕາມເຂົ້າໄປເບິ່ງໃກ້ໆກັນເນາະ ແຕ່ບັ້ງນີ້ ສະໜາມຈູດເພິ່ນກໍຊິໜ້າຈະເປັນແຄມສະເນາະ. ຄັນບັ້ງໄຟບໍ່ຂຶ້ນ ເພິ່ນກໍຊິເອົາກັນອາບນ້ຳເນາະ ແຄມສະ. ນີ້ກໍມາເບິ່ງໃກ້ໆ ວິທີເພິ່ນຈະຍົກຂຶ້ນເນາະ ວ່າເພິ່ນຊິຍົກແບບໃດເນາະ. ຖ້າເພິ່ນຈະຫາມຂຶ້ນໄປໂລດນີ້ກໍເນາະ ຂຶ້ນມາຕອນນີ້ຄົງຊິບໍ່ໄຫວເນາະ. ນັ້ນກໍເປັນທາງຄະນະເພິ່ນດຶງຂຶ້ນເນາະ. ເຮົາມາເບິ່ງໄປພ້ອມໆກັນເນາະ ວິທີເພິ່ນຈະຈູດ ຫຼືວ່າບັ້ງໄຟໃຫຍ່ອັນນີ້ມັນຊິຂຶ້ນໄປໄດ້ເນາະ. ໃຊ້ຈຳນວນຄົນກໍຫຼາຍເນາະ ເບິ່ງຄົນມາດຶງ.